ສະບາຍດີເດີທຸກຄົນເດີ, ຕອນນີ້ບ່າວແກ້ວຢູ່ຕະຫຼາດບາງກະປິທຸກຄົນ. ດຽວບ່າວແກ້ວຈະພາເບິ່ງບັນຍາກາດຕະຫຼາດບາງກະປິເນາະ. ໂອ້ ຕະຫຼາດໃຫຍ່ເລີຍເດີພີ່ນ້ອງເອີຍ. ພາເບິ່ງບັນຍາກາດພີ່ນ້ອງ. ດຽວຊິບອກວ່າຕະຫຼາດໃຫຍ່ເລີຍ. ນີ້ແມ່ນໂຊນດ້ານຂ້າງເນາະ. ເຈົ້າກຳລັງມາເປີດຮ້ານພີ່ນ້ອງເອີຍ. ເຈົ້າກຳລັງເລີ່ມເປີດຮ້ານ. ແຕ່ກາງເວັນຄົນເຕັມເບິດແລ້ວແຖວນີ້ພີ່ນ້ອງ. ນີ້ເປັນໂຊນເບື້ອງໃນເນາະ. ເຈົ້າກຳລັງມາເປີດຮ້ານພີ່ນ້ອງ, ຄົນບໍ່ທັນຫຼາຍປານໃດ. ບັນຍາກາດ ໂອ້ ຕະຫຼາດໃຫຍ່ເດ້ພີ່ນ້ອງ ບາງກະປິ. ຕະຫຼາດບາງກະປິ ປະເທດໄທພີ່ນ້ອງ. ໂອ້ ຜູ້ໃດບໍ່ຈັກທາງນີ້ກໍຫຼົງທາງຍ້ອນເລີຍພີ່ນ້ອງ. ນີ້ແມ່ນບ່າວແກ້ວມາຕອນເວລາເຂົາຊິເກັບຮ້ານເນາະ. ໂອ້ ພຸ້ນນະພີ່ນ້ອງ ເຂົາບໍ່ທັນເປີດຮ້ານພີ່ນ້ອງເອີຍ. ໄປ ດຽວບ່າວແກ້ວຊິຕົງໄປເລີຍພີ່ນ້ອງ. ຕິໂຕ ຮ້ານໃຫຍ່ໆ ຂາຍເນື້ອຂາຍໝູ. ຄົບຊຸດພີ່ນ້ອງເອີຍ, ຂາຍເນື້ອຂາຍໝູ ຂາຍເປັດຂາຍໄກ່. ກໍພີ່ນ້ອງເອີຍ ຕະຫຼາດໃຫຍ່ອີ່ຫຼີເດ້. ແຕ່ວ່າເຂົາກຳລັງຊິລົງຂອງ, ບ່າວແກ້ວບໍ່ກ້າຖ່າຍພີ່ນ້ອງ ຢ້ານເຂົາເວົ້າໃຫ້. ກໍເລີຍຍ່າງລັດອອກມາພີ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ ມີແຕ່ວ່າຊິອອກກັບພີ່ນ້ອງ ບັດນີ້ຊິເມືອພີ່ນ້ອງ. ວ່າຊິຖ່າຍໃຈກາງຕະຫຼາດໃຫ້ພີ່ນ້ອງເບິ່ງ ບໍ່ໄດ້ຖ່າຍ. ເຂົາເຈົ້າກຳລັງລົງຂອງ ມັນກຳລັງເລີ່ມຊິວຸ່ນໆນະພີ່ນ້ອງເອີຍ, ຢ້ານເຂົາເຈົ້າເວົ້າໃຫ້ເນາະ. ກໍເລີຍວ່າໄປຖ່າຍຕິດໜ້າຕິດຫຍັງເຂົາພີ່ນ້ອງ. ແລະ ບ່າວແກ້ວກໍຊິເດີນທາງເມືອພີ່ນ້ອງເອີຍ. ຫາເລາະຊື້ແນວຢູ່ແນວກິນກ່ອນພີ່ນ້ອງ, ບໍ່ຮູ້ວ່າຊິມີຫຼືບໍ່. ໄປ ເຫັນຮ້ານໄກ່ຍ່າງແລ້ວທຸກຄົນ, ຊື້ໄກ່ຍ່າງແລ້ວໄປກິນມື້ນີ້. ປາດໂທ້ ມາພໍ້ຂອງແຊບ. ຍັງໄມ້ຈັກບາດລູກພີ່? 5 ບາດ. ໜຶ່ງ ເອົາເຂົ້າໜຽວສອງ. ປ້າ ເປັນຕາແຊບຄັກພີ່ນ້ອງເອີຍ ປີ້ງໄກ່ເພິ່ນ. ໄປພີ່ນ້ອງເອີຍ ຫຼັງຈາກທີ່ໄດ້ໄກ່ຍ່າງ ເຂົ້າໜຽວ ນ້ຳຈິ້ມ 65 ບາດພີ່ນ້ອງ, ກໍຊິໄປຊື້ນ້ຳຕໍ່ບັດນີ້. ດຽວໄປຊື້ນ້ຳກິນກ່ອນທຸກຄົນ. ຊື້ນ້ຳເປົ່າກິນ ເປົ່າເຢັນໆ. ໂອ້ ໄດ້ແລ້ວທຸກຄົນ ນ້ຳເປົ່າກໍໄດ້ ເຂົ້າກໍພ້ອມ. ໄປ ລຸຍ ເບິດໄປຢູ່ 15 ກັບ 6 15 ກັບ 65 ພີ່ນ້ອງ ກໍເປັນ 80 ພໍດີພີ່ນ້ອງ 80 ບາດພີ່ນ້ອງນີ້. ໄປ ບາດນີ້ ຂຶ້ນຫ້ອງກິນເຂົ້າພັກຜ່ອນພີ່ນ້ອງເອີຍ. ເຮົາເຂົ້າຕຶກໄມ່ໄດ້ ໄປ ຂຶ້ນກັນຕໍ່ ໄປກິນເຂົ້າ ອາບນ້ຳ ນອນ. ນີ້ ມາເດີທຸກຄົນ ກິນເຂົ້ານຳກັນບາດນີ້. ນີ້ ແຈ່ວປາແດກ. ເຂົ້າໜຽວຮ້ອນໆ. ມາ ພີ່ນ້ອງເອີຍ ກິນເຂົ້ານຳກັນ.